ວັນທີ 23 ມີນາ 2026 ທີ່ຫໍປະຊຸມໃຫຍ່ຂອງແຂວງອັດຕະປື ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຈັດພິທີປະກາດສ້າງຕັ້ງໜ່ວຍພັກ, ບົ່ງຕົວແຕ່ງຕັ້ງຄະນະໜ່ວຍພັກ ຂຶ້ນກັບ ແລະ ທາບທາມບຸກຄະລາກອນຮອບທີ 1 ເຂົ້າແຊກໂຄງປະກອບຂອງຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ໂດຍເປັນກຽດເຂົ້າຮ່ວມຂອງສະຫາຍ ສຸລິວົງ ອະໄພວົງ ຄະນະປະຈຳພັກແຂວງ, ຮອງຄະນະປະທານອົງການປົກຄອງແຂວງ, ມີສະຫາຍ ກົງໃຈ ສີດາວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື. ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກ ພ້ອມດ້ວຍຄະນະຮັບຜິດຊອບໂຄງປະກອບບຸກຄະລາກອນຂັ້ນແຂວງເຂົ້າຮ່ວມ. ໃນພິທີ ສະຫາຍ ສົມຫວັງ ນາມສີນາ ກຳມະການພັກແຂວງ, ຮອງປະທານກວດກາພັກລັດແຂວງ ຂຶ້ນຜ່ານມະຕິຕົກລົງສະບັບເລກທີ 71/ຄປພຂ ລົງວັນທີ 10 ມີນາ 2026 ວ່າດ້ວຍການປະກາດສ້າງຕັ້ງໜ່ວຍພັກ, ບົ່ງຕົວແຕ່ງຕັ້ງຄະນະໜ່ວຍພັກຂຶ້ນກັບຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ເຊິ່ງປະກອບມີ 11 ໜ່ວຍພັກຄື: 1. ໜ່ວຍພັກຫ້ອງການບໍລິຫານ ແລະ ແຜນການ, 2. ໜ່ວຍພັກກວດກາ ແລະ ປູກຝັງ, 3. ໜ່ວຍພັກສົ່ງເສີມກະສິກຳ ແລະ ສະຫະກອນ, 4. ໜ່ວຍພັກລ້ຽງສັດ ແລະ ການປະມົງ, 5. ໜ່ວຍພັກຊົນລະປະທານ, 6. ໜ່ວຍພັກປ່າໄມ້, 7. ໜ່ວຍພັກຄຸ້ມຄອງ ແລະ ພັດທະນາທີ່ດິນ, 8. ໜ່ວຍພັກພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, 9. ໜ່ວຍພັກສິ່ງແວດລ້ອມ, ຊັບພະຍາກອນນ້ຳ, ອຸຕຸນິຍົມ ແລະ ອຸທົກກະສາດ, 10. ໜ່ວຍພັກກວດກາຊັບພະຍາກອນ ແລະ ສິ່ງແວດລ້ອມ, 11. ໜ່ວຍພັກຄຸ້ມຄອງສາມປະເພດປາ. ໃນພິທີຍັງໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ທີ່ຈະອອກສະໝັກເຂົ້າໃນຄະນະພັກຮາກຖານຊຸດໃໝ່, ທາບທາມບຸກຄະລາກອນຮອບທີ 1 ເຂົ້າແຊກໂຄງປະກອບຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ເປັນຂັ້ນຕອນເພື່ອຄັດເລືອກບຸກຄົນທີ່ມີຄຸນສົມບັດ ແລະ ເງື່ອນໄຂມາດຕະຖານໃນການເຂົ້າຮ່ວມເຄື່ອນໄຫວວຽກງານອົງການຈັດຕັ້ງພັກໃນລະດັບຂັ້ນພື້ນຖານໃຫ້ມີຄຸນນະພາບດີຂຶ້ນ. ເປັນຂະບວນການທີ່ຊ່ວຍຮັບປະກັນວ່າຜູ້ທີ່ໄດ້ເຂົ້າຮ່ວມເປັນການນຳໃນຕໍ່ໜ້າຕ້ອງເລືອກເຟ້ນໃຫ້ມີຄວາມເໝາະສົມ, ມີອຸດົມການທີ່ຖືກຕ້ອງ ແລະ ມີຄວາມພ້ອມໃນການເຄື່ອນໄຫວວຽກງານຂອງພັກໃນທິດທາງທີ່ໝັ້ນຄົງ ແລະ ຍືນຍົງ. ໃນພິທີ ສະຫາຍ ກົງໃຈ ສີດາວົງ ໄດ້ຂຶ້ນຜ່ານບົດລາຍງານການເມືອງຂອງຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຜົນການເຄື່ອນໄຫວໃນໄລຍະ 5 ປີ 2021 ຫາ 2025 ຜ່ານມາ ໄດ້ດຳເນີນໂດຍພາຍໃຕ້ຄຳຂວັນ ຍົກສູງຄວາມອາດສາມາດການຊີ້ນຳ, ນຳພາທີ່ມີລັກສະນະນຳໜ້າຂອງຄະນະພັກ, ເພີ່ມທະວີຄວາມສາມັກຄີທົ່ວສະມາຊິກພັກ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຜະລິດເປັນສິນຄ້າກະສິກຳທີ່ມີທ່າແຮງ, ພັດທະນາປ່າໄມ້ແບບຍືນຍົງ ແລະ ລຶບລ້າງຄວາມທຸກຍາກ, ສ້າງພື້ນຖານຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມ ປະກອບມີຄະນະພັກຮາກຖານເຈັດສະຫາຍ, ມີສະມາຊິກພັກທັງໝົດ 191 ສະຫາຍ, ຍິງ 48 ສະຫາຍ. ໂອກາດດັ່ງກ່າວ ໃນພິທີ ສະຫາຍ ສຸລິວົງ ອະໄພວົງ ຄະນະປະຈຳພັກແຂວງ ກໍໄດ້ມີຄຳເຫັນໃນຫຼາຍບັນຫາ ແລະ ເນື້ອໃນທີ່ເປັນສິ່ງສຳຄັນ. ສະຫາຍໄດ້ຮຽກຮ້ອງໃຫ້ຜູ້ແທນກອງປະຊຸມຕ້ອງໄດ້ມີທັດສະນະການເມືອງທີ່ໜັກແໜ້ນ ແລະ ເອົາໃຈໃສ່ຢ່າງເປັນເຈົ້າການໃນການລົງຄະແນນສຽງທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເຂົ້າໃນໂຄງປະກອບຄະນະພັກຮາກຖານຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໃຫ້ຖືກຕ້ອງຕາມຄວາມເປັນຈິງ, ປະວິໄສ, ຍຸຕິທຳ, ມີຄວາມຈິງໃຈຕໍ່ກັນ. ຮັກສາໄດ້ຄວາມສາມັກຄີເປັນປຶກແຜ່ນບົນພື້ນຖານແນວທາງນະໂຍບາຍ, ລະບຽບກົດໝາຍ, ຫຼີກເວັ້ນແນວຄິດອະຄະຕິ, ລົງຄະແນນສຽງທາບທາມໂດຍຂາດຄວາມຮັບຜິດຊອບ ຫຼື ມີທັດສະນະອື່ນໆທີ່ບໍ່ຖືກຕ້ອງ. ທັງນີ້ກໍເພື່ອຮັບປະກັນໃນການດຳເນີນກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກຮາກຖານທີ່ຈະໄຂຂຶ້ນໃນອີກບໍ່ດົນໜ້ານີ້ໃຫ້ສຳເລັດຢ່າງສົມບູນ. ໃນກອງປະຊຸມ ບັນດາສະມາຊິກພັກໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ດຳເນີນການປ່ອນບັດທາບທາມເອົາບຸກຄະລາກອນທີ່ຈະເຂົ້າສະໝັກໃນໂຄງປະກອບຄະນະພັກຮາກຖານຮອບທີ 1 ຢ່າງເປັນປະຊາທິປະໄຕ.